ບັ້ງໄຟ ແຂວງຄຳມ່ວນ ທົດລອງເຮືອກູ້ໄພກຽມພ້ອມຮັບມືກັບໄພນ້ຳຖ້ວມ. ວັນທີ 9 ກໍລະກົດ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງເຊບັ້ງໄຟ ແຂວງຄຳມ່ວນ ນຳໂດຍທ່ານ ວິໄລ ພົມມະຈັກ ປະທານຄະນະກຳມະການປົກຄອງເມືອງເຊບັ້ງໄຟ, ທ່ານ ອຶ່ງສິດ ນິມິດບັນຊາ ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ທ່ານນາງ ສຸກາ ພົມມະຈັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ກຳລັງປ້ອງກັນຄວາມສະຫງົບ, ປ້ອງກັນຊາດ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງທົດລອງເຮືອກູ້ໄພ ເພື່ອກຽມຄວາມພ້ອມຮັບມືກັບໄພນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ເນື່ອງຈາກຕົ້ນເດືອນກໍລະກົດ 2026 ທີ່ຜ່ານມາ ໄດ້ຮັບອິດທິພົນຈາກພາຍຸໄມຊັກພັດຜ່ານ, ເກີດມີຝົນຕົກຕິດຕໍ່ກັນຫຼາຍວັນ, ເຮັດໃຫ້ລະດັບນ້ຳເຊ ແລະ ສາຂາຕ່າງໆຂອງແມ່ນ້ຳເຊບັ້ງໄຟເພີ່ມສູງຂຶ້ນ. ດັ່ງນັ້ນ, ເພື່ອກຽມຄວາມພ້ອມຮັບມືກັບໄພພິບັດນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຈຶ່ງໄດ້ທົດລອງເຮືອກູ້ໄພສຸກເສີນສອງລຳ ເພື່ອກຽມຮັບມື ແລະ ໃຫ້ການຊ່ວຍເຫຼືອ ເພື່ອຫຼຸດຜ່ອນຜົນກະທົບ, ຜົນເສຍຫາຍ ຕໍ່ກັບຊີວິດ, ຊັບສິນຂອງພໍ່ແມ່ປະຊາຊົນທີ່ມີຄວາມສ່ຽງຢູ່ລຽບຕາມແຄມແມ່ນ້ຳເຊບັ້ງໄຟ. ດ້ວຍຄວາມເປັນຫ່ວງເປັນໃຍຂອງການນຳພາກລັດແຕ່ລະຂັ້ນ ຕໍ່ກັບເຫດການໄພພິບັດການນຳຂອງເມືອງ ຈຶ່ງຊີ້ນຳໃຫ້ຄະນະຮັບຜິດຊອບແຕ່ລະກົມກອງ, ແຕ່ລະພາກສ່ວນທີ່ກ່ຽວຂ້ອງ ໃຫ້ມີການກວດເຊັກພາຫະນະອຸປະກອນ, ເຄື່ອງອຸປະໂພກບໍລິໂພກ ແລະ ເຄື່ອງມືຕ່າງໆ ໃຫ້ມີຄວາມພ້ອມ, ສາມາດນຳໃຊ້ໄດ້ທຸກເວລາເມື່ອມີເຫດການເກີດຂຶ້ນ.